ອົງການກວດສອບແຫ່ງລັດປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2026 ຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ ຄວາມຍຸຕິທຳ ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ໃນພິທີ, ທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຫວນຄືນມູນເຊື້ອທີ່ສຳຄັນ ເຊັ່ນ ມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ໃນພາລະກິດຕໍ່ສູ້ຕ້ານກັບການຂູດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳ ໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບແມ່ຍິງກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9 ເຊິ່ງປະກອບມີເກົ້າເປົ້າໝາຍ, 31 ແຜນວຽກ, 144 ວຽກຈຸດສຸມ, ເຊິ່ງເປົ້າໝາຍດັ່ງກ່າວແມ່ນໄດ້ຜັນຂະຫຍາຍຈາກເປົ້າໝາຍພັດທະນາເສດຖະກິດສັງຄົມແຫ່ງຊາດ, ການພັດທະນາຂົງເຂດສັງຄົມ, ການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ. ນອກຈາກນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະສະຫະພັນແມ່ຍິງ ນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມດັ່ງກ່າວ ມາພັດທະນາ ແລະ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງສະຫະພັນແມ່ຍິງຂອງຕົນໃຫ້ໄດ້ດີຮອບດ້ານ. ໃນຕອນທ້າຍຂອງພິທີ, ປະທານເນັ້ນໃຫ້ເອື້ອຍນ້ອງສະຫະພັນແມ່ຍິງອົງການກວດສອບແຫ່ງລັດ ໃຫ້ພັດທະນາຕົນເອງດ້ານຈິດໃຈ, ສຸຂະພາບ, ສ້າງກ້ອນມະຫາສາມັກຄີຊ່ວຍເຫຼືອເຊິ່ງກັນແລະກັນຢ່າງກວ້າງຂວາງ ເພື່ອເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃນການລົງມືຈັດຕັ້ງປະຕິບັດ ເພື່ອເຮັດໃຫ້ເອື້ອຍນ້ອງຍິງໄດ້ຮັບຄວາມຍຸຕິທຳໃນສັງຄົມ, ການຈັດຕັ້ງ ແລະ ຄອບຄົວຢ່າງຍືນຍົງ, ຄຽງຄູ່ກັບການຈັດຕັ້ງປະຕິບັດຄຳຂວັນສາມດີຂອງສູນກາງສະຫະພັນແມ່ຍິງລາວ.